ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 10 ປະເພນີການພິມເງິນແບບບໍ່ຈຳກັດທີ່ສົ່ງຜົນຮ້າຍຕໍ່ຄົນທັງໂລກ. ຄົນສ່ວນໃຫຍ່ຈະບໍ່ຮູ້ຕົວເລີຍວ່າ ລັດຖະບານຂອງຕົນໄດ້ພິມເງິນເພີ່ມເຂົ້າສູ່ລະບົບຫຼາຍຂຶ້ນທຸກມື້. ຫຼື ເຖິງແມ່ນວ່າບາງຄົນຈະຮູ້ວ່າລັດຖະບານພິມເງິນເພີ່ມເຂົ້າໃນລະບົບຫຼາຍຂຶ້ນກໍຕາມ, ແຕ່ກໍຍັງບໍ່ໄດ້ຮູ້ວ່າເງິນໃນມືຂອງຕົນມີມູນຄ່າຫຼຸດລົງ ຫຼື ຕົນເອງກຳລັງທຸກຈົນລົງ. ແຕ່ຈະຮູ້ໄດ້ພຽງວ່າສິນຄ້າ ແລະ ຊັບສິ່ງຂອງຕ່າງໆກຳລັງມີລາຄາແພງຂຶ້ນເລື້ອຍໆ. ໃນປີ 2020 ທີ່ມີເຊື້ອພະຍາດໂຄວິດ-19 ລະບາດໄປທົ່ວໂລກ, ຈົນເຖິງຕອນນີ້ກໍຍັງບໍ່ຮູ້ວ່າເຊື້ອດັ່ງກ່າວເກີດຂຶ້ນເອງໂດຍທຳມະຊາດ ຫຼື ຄົນສ້າງຂຶ້ນແລ້ວມາປ່ອຍໃສ່ກັນ ເພື່ອສ້າງສະຖານະການທີ່ເອື້ອປະໂຫຍດໃຫ້ແກ່ຕົນເອງ ໂດຍມີຊີວິດຂອງມະນຸດເປັນເດີມພັນ. ເນື່ອງຈາກມີການແຜ່ລາມຂອງເຊື້ອພະຍາດໄປທຸກຫົນແຫ່ງ, ຈຶ່ງເຮັດໃຫ້ເສດຖະກິດທົ່ວໂລກສະງັກ. ປະເທດທີ່ມີຖານເສດຖະກິດໃຫຍ່ທີ່ສຸດກໍຄືອາເມລິກາ ໄດ້ຕັດສິນໃຈກະຕຸ້ນເສດຖະກິດດ້ວຍການພິມເງິນເຂົ້າໃນລະບົບ ຫຼື ທີ່ເອີ້ນກັນວ່າ Quantitative Easing ຫຼື QE ດ້ວຍເງິນຈຳນວນມະຫາສານປະມານ 4 ລ້ານລ້ານໂດລາສະຫະລັດ. ຖ້າຕີເປັນເງິນກີບກໍຈະຖືກປະມານ 88 ພັນລ້ານລ້ານກີບ. ແນ່ນອນວ່າ ເມື່ອຫົວເຮືອທາງດ້ານເສດຖະກິດຂະໜາດໃຫຍ່ແບບອາເມລິກາດຳເນີນການເຮັດ QE, ປະເທດອື່ນໆກໍຕ້ອງໄດ້ເຮັດຕາມ, ດ້ວຍເຫດຜົນທີ່ວ່າຕ້ອງການກະຕຸ້ນເສດຖະກິດໃຫ້ແກ່ປະເທດຕົນເອງ, ຫຼຸດຄ່າເງິນຕົນເອງໃຫ້ສົມດຸນກັບເງິນໂດລາເພື່ອການສົ່ງອອກ, ເພາະອາເມລິກາຄືຜູ້ຊື້ລາຍໃຫຍ່ຂອງໂລກ. ສະນັ້ນ, ຄົນບໍ່ວ່າຈະຢູ່ມຸມໃດຂອງໂລກ ກໍຈະໄດ້ຮັບຜົນກະທົບໄປຕາມໆກັນແບບບໍ່ເລືອກໜ້າ. ແຕ່ຜົນກະທົບນັ້ນຈະມີຜົນລັບອອກມາຮ້າຍແຮງປານໃດ ຂຶ້ນກັບຄວາມໝັ້ນຄົງທາງດ້ານເສດຖະກິດຂອງປະເທດນັ້ນໆອີກຕື່ມ. ຄືທີ່ຮູ້ນຳກັນແລ້ວວ່າ ຖ້າປະລິມານເງິນໃນຕະຫຼາດເພີ່ມຂຶ້ນ ກໍຈະເຮັດໃຫ້ມູນຄ່າຂອງເງິນຫຼຸດລົງ, ຈຶ່ງສົ່ງຜົນໃຫ້ລາຄາສິນຄ້າ, ເຂົ້າຂອງເຄື່ອງໃຊ້ ແລະ ຊັບສິນຕ່າງໆເພີ່ມຂຶ້ນຫຼາຍເທົ່າ. ເປັນຕົ້ນແມ່ນ ລາຄາຄຳບ້ານເຮົາ ຈາກແຕ່ກ່ອນ 6 ລ້ານກີບຕໍ່ບາດ, ຕອນນີ້ກາຍເປັນ 30 ລ້ານກີບຕໍ່ບາດ. ຫຸ້ນສະຫະລັດໃນຕະຫຼາດໂລກເພີ່ມຂຶ້ນສອງເທົ່າ. ລາຄາບິດຄອຍຈາກ 3,000 ໂດລາເພີ່ມຂຶ້ນເປັນ 70,000 ໂດລາ. ເຖິງແມ່ນວ່າລາຄາຊັບສິນເຫຼົ່ານັ້ນຈະເພີ່ມຂຶ້ນກໍຕາມ, ແຕ່ບໍ່ໄດ້ໝາຍເຖິງບຸກຄົນທີ່ຖືຄອງຊັບສິນນັ້ນ ເຊັ່ນ ຄຳ, ຫຸ້ນ ແລະ ບິດຄອຍ ທີ່ມີລາຄາເພີ່ມຂຶ້ນນັ້ນ ວ່າພວກເຂົາຈະລວຍຂຶ້ນ, ແຕ່ກົງກັນຂ້າມ, ກຸ່ມຄົນສ່ວນໃຫຍ່ທີ່ບໍ່ໄດ້ຖືຊັບສິນເຫຼົ່ານັ້ນຕ່າງຫາກທີ່ທຸກຈົນລົງ. ຍ້ອນລະບຽບການເງິນທີ່ອິດສະຫຼະ, ພິມເງິນໄດ້ຕາມໃຈ ແລະ ມີການເມືອງເຂົ້າມາກ່ຽວຂ້ອງ, ຈຶ່ງກໍ່ໃຫ້ເກີດມີການແຂ່ງຂັນແຕ່ລະລັດຖະບານ ແລະ ເພີ່ມໜີ້ສິນສາທາລະນະຂອງປະເທດຂຶ້ນເລື້ອຍໆ. ເມື່ອຈະຄົບກຳນົດເວລາຊຳລະໜີ້, ກໍຕ້ອງມີການເຮັດ QE ຫຼື ພິມເງິນອອກມາໃຊ້ໜີ້. ການກະທຳດັ່ງກ່າວນີ້ ເບິ່ງດ້ານໜຶ່ງ ກໍຄືການລັກ ຫຼື ຂະໂມຍມູນຄ່າເງິນທີ່ມີຢູ່ໃນມືຂອງປະຊາຊົນແບບຊຶ່ງໜ້າ. ໝາຍຄວາມວ່າແນວໃດ? ກໍໝາຍຄວາມວ່າ ເມື່ອລັດຖະບານພິມເງິນເພີ່ມເຂົ້າໃນລະບົບ 50 ເປີເຊັນ, ນັ້ນໝາຍເຖິງຄ່າເງິນທີ່ປະຊາຊົນເກັບຫອມເຊບໄວ້ນັ້ນ ໄດ້ສູນເສຍໄປ 50 ເປີເຊັນເຊັ່ນກັນ. ເມື່ອຄົນທຸກຈົນລົງແບບບໍ່ຮູ້ໂຕ, ກໍຕ້ອງໄດ້ສູ້ດ້ວຍວິທີການຫາເງິນໃຫ້ໄດ້ຫຼາຍຂຶ້ນກວ່າເກົ່າ, ເພື່ອຈະມາຮອງຮັບກັບຄ່າໃຊ້ຈ່າຍຕ່າງໆທີ່ເພີ່ມຂຶ້ນໃຫ້ພຽງພໍ. ສຸດທ້າຍ, ບໍ່ວ່າຈະຢູ່ໃນອະດີດທີ່ຄົນອາຟຣິກາກາຍເປັນຂ້າທາດ ຍ້ອນພໍ່ຄ້າຄົນຢູໂຣບໄດ້ລັກຜະລິດລູກປັດທີ່ໃຊ້ແທນເງິນໃນອາຟຣິກາ ຈົນເຮັດໃຫ້ມັນເສື່ອມຄ່າລົງ, ກໍຄືປັດຈຸບັນທີ່ລັດຖະບານແຕ່ລະປະເທດສາມາດພິມເງິນອອກມາຈຳນວນຫຼາຍໄດ້ຕາມໃຈ, ຈຶ່ງເຮັດໃຫ້ປະຊາຊົນນັບມື້ນັບທຸກຈົນລົງເລື້ອຍໆ ແລະ ບໍ່ຮູ້ວ່າຈະສິ້ນສຸດລົງແນວໃດ ຫຼື ມື້ໃດ ຫຼື ອາດຈະກາຍເປັນທາດໃນຍຸກໃໝ່ກໍເປັນໄດ້. ສ່ວນວ່າຄົນທົ່ວໂລກທຸກຈົນລົງແບບບໍ່ຮູ້ໂຕຈາກການພິມເງິນຂອງອາເມລິກາເປັນຄືແນວໃດນັ້ນ, ພວກເຮົາຈະຕິດຕາມນຳກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ, ກົດແຊ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ແດ່ເດີ້. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ຂອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.